ອັນນະ ດົງບ້ານໂພນສິມ ບ້ານອັນນີ້ນະ ມັນເຂົ້າປ່ານີ້ນະ ແລ້ວມັນໄປນອນລີ້ ລີ້ເຈົ້າໜ້າທີ່ ລີ້ຢູ່ໃສ? ລີ້ຢູ່ບ້ານໂພນສິມ. ມັນໄປລະຫວ່າງບ້ານໂພນສິມ ມັນໄປນອນລີ້ຢູ່ນາເຂົາຫັ້ນ. ແຕ່ກີ້ເພິ່ນກໍບໍ່ໄດ້ຕາມລ່າຕາມຄວານຕາມຂ້າຕາມແກງບໍ ເຈົ້າຊິລີ້ຢູ່ໃສແລ້ວກໍແລ້ວ. ແລ້ວມັນກໍມາເສກສັນປັ້ນແຕ່ງວ່າເປັນເມືອງໄກສອນ. ຖາມວ່າໄກສອນເປັນພໍ່ເປັນແມ່ມຶງຫວາ? ວົງສະຫວັນ ໄກສອນເປັນເຊື້ອພໍ່ເຊື້ອແມ່ມຶງຫວາ? ແກວແທ້ໆ. ຄິດເບິ່ງຫວາ ຫາກະປົດປ່ອຍມາ 50 ປີ ເພິ່ນພັດທະນາໄດ້ຫຼາຍປານນີ້ ມັນຊິສ່ຳໃດ? ແລ້ວຖ້າເຈົ້າຢູ່ຕ່າງປະເທດພຸ້ນຊິຮູ້ຫຍັງ? ໂອ້ ຂ້ອຍຮູ້ກວ່າເຈົ້າອີກ ເຫັນເບິດທຸກບ່ອນ ຄົນຢູ່ຕ່າງປະເທດນີ້ນະ. ໃຫ້ເຈົ້າຖຽງມາໂລດ. ປະເທດໄທນະ ເມື່ອກ່ອນນະ ກັບປະເທດລາວນີ້ ຄຽງຄູ່ກັນໄປ. ຄວາມຈະເລີນວຽງຈັນກັບກຸງເທບກໍໄມ່ໄດ້ຫ່າງກັນໄກ. ເງິນກໍດີ ແຕ່ປະເທດໄທເງິນນີ້ດີກວ່າ ແຕ່ງານທີ່ລາວມີເຍອະກວ່າ. ຄົນໄທມາທຳງານທີ່ລາວນະ ໃຫ້ຄິດເອົາ ຈະເລີນມຶງຫວາຫັ້ນນະ. ຈາກເງິນ 1 ໂດລາຮອດ 20,000 ກີບ ແຕ່ກ່ອນເງິນ 1 ໂດລາ 250 ກີບ. ຄວາມຈະເລີນມັນຢູ່ໝ່ອງໃດ? ໂອ້ ມີມືຖືນີ້ຫວາ ອັນວ່າຈະເລີນນະ. ປະເທດໃດກໍບໍ່ມີມືຖື. ຂ້າພະເຈົ້າມາການາດານີ້ກໍບໍ່ທັນມີເດ້ອັນນີ້ນະ. ຄົນລາວມາຮອດກັນໃໝ່ໆນີ້ ແບກປົດໂຟນນີ້ ຫາມໄປພຸ້ນຕົວະ ໂທລະສັບມືຖືນະ. ມາຮອດໃໝ່ໆ ແກ່ງເອົາຈັ່ງຊີ້. ມັນເລື່ອງເທັກໂນໂລຢີ ບໍ່ແມ່ນເຈົ້າສ້າງໄດ້ບັກຫຼ້າ. ເຈົ້າບໍ່ໄດ້ສ້າງ, ໂລກເຂົາສ້າງອັນນັ້ນນະ. ເຫັນບໍ່ລະ? ຄົນລາວໃນຕ່າງປະເທດພີ້ເຂົາສ້າງ, ເຂົາຜະລິດ. ຢູ່ລາວເຈົ້າຜະລິດຫຍັງໄດ້ແດ່? ເຫັນບໍ່ລະ? ບັກໄກສອນ ພົມພິຫາ ແມ່ນມັນແກວແດງ ຫົວຂອດແທ້ໆ. ແມ່ນ ບຸນຍໍເອີຍ ຖືກ ແກວສົດໆ. ແລ້ວເຈົ້າວ່າເປັນບັນພະບຸລຸດ ເຈົ້າວ່າແກວນະ ພົງສະຫວັນ ເຈົ້າຖືວ່າແກວເປັນພໍ່ເປັນແມ່ເຈົ້າຫວາ? ບາກໂຮຈິມິນ ເອົາກະດູກຫົວບາກໂຮຈິມິນໄປໄວ້ທ່າແຂກ ໄປໄວ້ຢູ່ບ້ານຊຽງຫວາງ. ເອົາ ດຽວນີ້ສ້າງກະໂຫຼກຫົວບາກໂຮຈິມິນ ສ້າງກະໂຫຼກຫົວໄກສອນ ໄວ້ຢູ່ໃນເມືອງລາວ. ມືນຕາແດ່ ມືນຫູມືນຕາ ຮູ້ຈັກຄວາມຈິງແດ່. ຂ້າພະເຈົ້ານີ້ເປັນຄົນທີ່ເຫັນສອງລະບອບອັນນີ້ ເຫັນຄັກເຫັນແນ່ ເຫັນຊື່ໆຍັງບໍ່ແລ້ວ ພວກທີ່ເຫັນຊື່ໆບໍ່ຈັກເວົ້າ ແຕ່ຂ້າພະເຈົ້ານີ້ຢູ່ກັບພວກມັນ ນອນກັບພວກມັນ ກິນກັບພວກມັນ ສອນພວກມັນອີກ. ເຫັນບໍ່ລະ? ສອນຄວາຍມາແຕ່ປ່າ. ສະຫາຍ ເຮົາຢາກຮຽນເລກຫາງໝາວ່າຊັ້ນ. ຂ້າພະເຈົ້າກໍເລີຍຖາມວ່າ ເລກຫາງໝາແມ່ນອີ່ຫຍັງ? ອັນທີ່ມັນເກາະຫ້ອຍກັນໄປຫັ້ນນະ ເພິ່ນວ່າ. ຮຽນເລກຫາງໝາ. ເພິ່ນຢາກມີຄວາມຮູ້ ຢາກຮຽນເລກຫາງໝາ. ເຈົ້າຈົບຫຍັງມາ ເຈົ້າຈຶ່ງຈະໄປຮຽນເລກຫາງໝາ? ເຮົາບໍ່ໄດ້ຈົບຫຍັງແລ້ວ ເຮົາກໍມາຈາກຫ້ວຍກະແຊະນັ້ນແຫຼະ ເຮົາກໍຢາກຮຽນຫາງໝາໄດ໋. ໄປໄວໆ ໄປຣັດເຊຍຊະໄປ. ໄປຢູເຄຣນຊະໄປ ຢາກຮູ້ຢາກພິສູດກໍໄດ້ວ່າເກັ່ງຫຼາຍນະ. ປະເທດການາດານີ້ ພີ່ນ້ອງ ໃຫ້ເຈົ້າເບິ່ງເດີ ຂ້ອຍມາຕົກປະເທດການາດານີ້ ຂ້ອຍຖືວ່າບຸນລົ້ນຟ້າທີ່ມາຕົກການາດານີ້. ໃນໂລກນີ້ນະ ປະເທດການາດາເປັນປະເທດທີ່ຂ້າພະເຈົ້າເລືອກວ່າຄັກສຸດແຫຼະ. ແຜ່ນດິນນີ້ກວ້າງທີ່ສຸດ ການາດານີ້ ບໍ່ເພັດ ບໍ່ພອຍ ບໍ່ແຮ່ ບໍ່ນ້ຳມັນ ປ່າໄມ້ ອາຫານການກິນຄົບ ພີ່ນ້ອງ. ແຕ່ພໍ່ຕະລຸນ ພໍ່ຕູ້ຄຳໄຕ ສະໄໝກ່ອນເພິ່ນກະເຮັດວຽກຕາມໜ້າທີ່ເພິ່ນດີຕະຫຼອດມາ ມັນບໍ່ແມ່ນຄືເຈົ້າເວົ້າ. ໂຫ! ບັກຄຳໄຕເຮັດວຽກຕະຫຼອດມາ ຮູ້ຈັກບໍ່? ບັກຄຳໄຕລັກເງິນ ລັກເງິນອອກໄປສໍ້ລາດບັງຫຼວງ ເອົາໄປໃຫ້ອີດາວເຮືອງຄ້າ ຄ້າໝາກກາເຟ ຄ້າຢາເສບຕິດ ເອົາເງິນໄປຝາກໄວ້ທະນາຄານໂລກ. ບັກຄຳໄຕກອບໂກຍເລືອດຫຼາຍກວ່າໝູ່. ຜູ້ທີໜຶ່ງກອບໂກຍແມ່ນບັກໄກສອນ ລັກເງິນຈາກສັນຕະປະປາໃຫ້ 900 ກວ່າລ້ານ ເອົາໄປຝາກໄວ້ຝຣັ່ງເສດ ຖືກບັກຝຣັ່ງຊົ່ວຕົວະເອົາໄປ 700 ກວ່າລ້ານ. ໄກສອນເຈັບໃຈ ປ່ວຍຕາຍ ລີດລ້າງອອກໄຂ່ສອກກ່ອນຕາຍ ບັກໄກສອນ ໄປປົວຢູ່ຊຽງໃໝ່ ລີດລ້າງໄຂ່ສອກ ບັກລີ້ນຂັບປາກ ເຂົາເອີ້ນວ່າແຄນເຊີໃສ່ລີ້ນ ລີ້ນລ້າງອອກໄຂ່ສອກກ່ອນຕາຍ ຕາຍທໍລະມານທີ່ສຸດແມ່ນບັກໄກສອນ. ອີທອງວິນກໍເລີຍຫອຍແຫ້ງຕັ້ງແຕ່ມື້ນັ້ນມາຈົນຕາຍ ດຽວນີ້ເປັນຜູ້ເຖົ້າຕາຍ ເປັນຜີບ້າ. ບັກຄຳໄຕ ເມຍນ້ອຍມັນອີດາວເຮືອງ ຜົວອີດາວເຮືອງບັກຫ້າວ ບັກດັອກເຕີຫ້າວ. ກູຊິບອກໃຫ້ ມຶງຊິຮູ້ຫຍັງ ກູຮູ້ເບິດ. ບັກດັອກເຕີຫ້າວກໍຕາຍໝັບໄປແລ້ວ. ອີຕາຄຳໄຕກໍເອົາອີນາງດາວເຮືອງນີ້ໄປບຳເລີ ປຸກເຮືອນເຈັດຊັ້ນແປດຊັ້ນ ປຸກເຮືອນໃຫຍ່ສ່ຳພະລາຊະວັງໃຫ້ພໍ່ຕູ້ຄຳໄຕ ເພາະພໍ່ຕູ້ຄຳໄຕລັກເງິນຫຼວງມາໃຫ້ຄ້າຢາເສບຕິດ. ສ້າງບັກຄ້າຢາເສບຕິດຂຶ້ນມາສອງຄົນສາມຄົນ ຫຼູຫຼາຂຶ້ນມາເປັນມະຫາເສດຖີ ຕາແຕກ ສູໄປໃສ? ດຽວນີ້ຍັງຕິດຄຸກຢູ່ໃນໄທຫັ້ນນະ ຖືກປະຫານຊີວິດແລ້ວບໍ່ຈັກ. ຕິດຄຸກຢູ່ໃນໄທດຽວນີ້ນະ ບັກນັ້ນນະ ກະແມ່ນຄົນອີດາວເຮືອງເບິດ ພີ່ນ້ອງເອີຍ. ອີດາວເຮືອງນີ້ແຫຼະ ຫົວໜ້າໃຫຍ່ຂອງຢາເສບຕິດລາວ. ຂະໜາດບັກຈຸມາລີກໍຍັງສົ່ງຫຼານໄປຄ້າຢາ ບັກໄຊຊະນະ ແລ້ວກໍມີບັກໜຶ່ງອີກ ຊື່ດາວເຮືອງນະ ເຂົານຳຈັບມັນຢູ່ ຈັບໄດ້ແລ້ວບໍ? ຊື້ລົດຫຼູຊຸບເປີຄາມາອວດຢູ່ວຽງຈັນ ຕິດຈັກເດີນໆ. ຂ້າພະເຈົ້າໄປໜອງຄາຍ ໄປອຸດອນ ມັນເອົາມາໂຊ. ຂ້າພະເຈົ້າເບິ່ງຄົນພວກນີ້ມັນບໍ່ແມ່ນລາວ ມັນມາແຕ່ໃສ? ບັກສີສຸກ ບັກສີສຸກດາວເຮືອງ ເບິ່ງແລ້ວແມ່ນຄົນສິງກະໂປມາຢູ່ລາວ ແລ້ວມາໃສ່ຊື່ດາວເຮືອງ ອີດາວເຮືອງເອົາມາ. ບັກດັອກເຕີຫ້າວກໍຕາຍໝັບໄປແລ້ວ ອີຕາຄຳໄຕກໍສະເຫວີຍສຸກ. ຂໍໃຫ້ຕາຍຢ່າງຍາກ ໃຫ້ກູຕາຍໄປກ່ອນສູ ຄັນກູບໍ່ຕາຍສູຢ່າປ່ຽນລະບອບນີ້ພຸ້ນໃດ໋. ຕາຍຍາກ ຍາກບັກຄຳໄຕນີ້ນະ. ແຕ່ວ່າບາບກຳຂອງມັນ ພີ່ນ້ອງ ລູກຫຼານບັກຄຳໄຕຕາຍຢູ່ໃນຍົນຕົກຫັ້ນຕັ້ງເທົ່າໃດຄົນ ຕົກສອງເທື່ອແມ່ນບໍ່? ປາກເຊຫັ້ນນະ ຕົກສອງເທື່ອ. ລູກຫຼານບັກຈຸມາລີກໍຕາຍຢູ່ໃນຫັ້ນ. ຕໍ່ມາຂ້າພະເຈົ້າສາບແຊ່ງຫຼາຍໆ ມັນກໍຕາຍຢູ່ໃນເຮືອຫຼົ້ມນັ້ນເດ. ທຸກສິ່ງທຸກຢ່າງ ຄອບຄົວດາວເຮືອງນີ້ມາຊື້ກິດຈະການຢູ່ໃນເມືອງໄທ ແລ້ວກໍຊື້ຂ່າວໂຄສະນາໃຫ້ຊ່ອງທີວີໄທນີ້ຍົກຍໍປໍປັ້ນ. ແໝ ຄຸນດາວເຮືອງນີ້ເປັນມະຫາເສດຖີຄົນໃໝ່ໃນປະເທດລາວ. ເພື່ອກົບເກື່ອນໃຫ້ຄົນລາວສະອອນວ່າເປັນມະຫາເສດຖີຄົນໃໝ່. ກ່ອນອື່ນໝົດ ອີດາວເຮືອງປຸກເຮືອນໃຫຍ່ກວ່າໝູ່ໃນເມືອງລາວນັ້ນນະ ກ່ອນໝູ່. ໝາກກາເຟຂອງປະຊາຊົນແຖວດົງບໍລະເວນ ເຂົາຮ້ອງດົງບໍລະເວນ ແຖວເຫຼົ່າງາມ ທົ່ງດົງບໍລະເວນ ເຖິງອັນນ່າ ປາກຊ່ອງ ດິນດຳນ້ຳຊຸ່ມນະ ດິນພູເຂົາໄຟນັ້ນນະ ມັນໄປຈັບຈອງເອົາເບິດ ກວາດເອົາເບິດ. ໝາກກາເຟຜູ້ໃດເຮັດມາ ມັນກົດລາຄາ ຖ້າບໍ່ໃຫ້ມັນ ມັນບໍ່ເອົາ. ອີດາວຕົກແມ່ນບໍ່? ດຽວນີ້ອີດາວຕົກເປັນແນວໃດ? ອີດາວຕົກ ນ້ຳສັກສິດອອກລິດໄວໆ. ຄວາມຈິງມັນບໍ່ໜີຈາກຄວາມຈິງດອກ. ສັດຈັງເວອະມະຕະວາຈາ ພີ່ນ້ອງ ມັນຈະປາກົດເບິດ. ບູຮານເພິ່ນເວົ້າວ່າຄວາມຈິງນີ້ມັນຈະປາກົດອີກບໍ່ນານ. ຫີນຢູ່ນ້ຳຊິຟູຂຶ້ນດັ່ງສະໂນ. ຄົນຊົ່ວຊິຖືກນະລົກໝົກໄໝ້, ຄົນດີຊິພຸ່ງຂຶ້ນມາ. ດັ່ງນັ້ນລູກຫຼານເປັນຄົນດີ, ຄົນດີບໍ່ຕ້ອງມີຫຍັງຫຼາຍ, ຄົນດີແຄ່ມີສິນ. ພໍ່ຕູ້ຄຳໄຕເພິ່ນສ່ຽງຊີວິດ ສູ້ຊົນ ສູ້ຊົນ ຕາຍເພື່ອບ້ານເມືອງ. ກູຂີ້ ຕາຍເພື່ອບ້ານເມືອງ. ກູບໍ່ໄດ້ຈ້າງບັກຄຳໄຕມາຕາຍໃນລາວໃດ໋. ມັນຕາຍບ່ອນໃດມັນບໍ່ໄດ້ຕາຍ. ບັກຄຳໄຕໂຈນປຸ້ນຊາດ ລັກເງິນເຂົາໄປ 200,000 ກວ່າກີບເຂົ້າປ່າ ໄປຮັບໃຊ້ບັກໂຮຈິມິນ ມາປຸ້ນປະເທດລາວ. ບັກຄຳໄຕນີ້ເປັນຄົນເນລະຄຸນ. ພະເຈົ້າແຜ່ນດິນ ລັດຖະບານລາວໃຫ້ມາຢູ່ໃນເມືອງລາວແບບບໍ່ໄດ້ຈຳແນກເຊື້ອຊາດເຜົ່າພັນ. ແຕ່ວ່າບັກຄຳໄຕນີ້ຂີ້ລັກເງິນ ໂຕນເຂົ້າປ່າແລ້ວເອົາອາວຸດມາຈູດບ້ານເຜົາເຮືອນ ມາແບ່ງແຍກເຂັ່ນຂ້າຄົນລາວ ເຮັດໃຫ້ແຕກແຍກ. ແມ່ນບັກຄຳໄຕເປັນໂຕການ, ບັກໄກສອນເປັນໂຕການ, ແມ່ນແກວທີ່ພວກນີ້ເປັນແກວການເມືອງມາແຊກແຊງຈາກນະໂຍບາຍຂອງໂຮຈິມິນ, ຈາກຫວຽດມິນ, ຫວຽດກົງ. ນີ້ແຫຼະ ອັນນີ້ແຫຼະຄວາມຈິງນະພີ່ນ້ອງ. ແກວພວກນີ້ນະ ເດີນຕາມທາງຂອງໂຮຈິມິນ, ເດີນຕາມທາງຂອງບັກໂຮ, ເຫັນບໍ່ລະ? ເດີນຕາມທາງຂອງຫງວຽນວັນຢຽບ ແລ້ວລ້າງສະໝອງຄົນລາວ ໃຫ້ບອກວ່າລາວເປັນພີ່ນ້ອງກັບຄົນຫວຽດນາມ. ຮັກບັກໂຮ, ບັກໂຮໂຕດລຳ ໂຕດຍ່ຽວໆ ບັກໂຮ. ດຽວນີ້ພວກເຈົ້າກິນຂີ້ບັກໂຮ, ບັກໂຮ ບັກນ້ອຍ ບັກນອນນຳຜູ້ຍິງ 100 ຄົນ 1000 ຄົນ ບໍ່ໄດ້ເອົາເມຍ, ຊາຍນອນດຽວ, ຢາກໄດ້ຜູ້ໃດຊີ້ເອົາໂລດ ເອົາມານອນນຳ. ບັກໂຮເປັນຄົນຊົ່ວທີ່ສຸດໃນປະຫວັດສາດ, ແຕ່ເຂົາສ້າງວ່າມັນເປັນຄົນດີ, ບັກໂຮຈິມິນນັ້ນນະ. ເພາະມັນໄປເອົາຫຍັງ? ມັນໄປເອົາລັດທິຜີອຸບາດຈາກໂຊວຽດມາ, ມັນໄປເອົາລັດທິຜີອຸບາດຈາກຈີນມາ, ມາມິກເຂົ້າກັນ, ລ້າງສະໝອງຄົນ, ໃຫ້ເຂັ່ນຂ້າຮາວີ, ໃຫ້ຈຳແນກເຊື້ອຊາດ, ໃຫ້ຈຳແນກລະບອບການປົກຄອງ ແລະ ປິດຫູບັງຕາ. ເອົາເລື່ອງຜົນປະໂຫຍດລວມມາບັງໜ້າ, ແຕ່ທີ່ຈິງແລ້ວສະແຕກຜູ້ດຽວ, ກິນຜູ້ດຽວ, ລວຍຜູ້ດຽວ, ປິດປາກຄົນອື່ນໄວ້, ແອບອ້າງວ່າສັງຄົມນິຍົມ, ພວກເຮົາຈະເດີນທາງໄປສູ່ສັງຄົມນິຍົມ. ປະເທດການາດາເຂົາບໍ່ໄດ້ອວດໂມ້, ສັງຄົມນິຍົມຢູ່ນີ້ພີ່ນ້ອງ. ແຂ້ວກໍມີປະກັນໄພ, ຂ້າພະເຈົ້າມີປະກັນໄພ, ອາຍຸ 70 ປີຂຶ້ນເມືອ, 65 ປີຂຶ້ນເມືອ ມີປະກັນໄພແຂ້ວ, ແຕ່ຕອນທຳງານກັບບໍລິສັດປະກັນ, ປະກັນໄພໄດ໋ພີ່ນ້ອງ. ຂ້າພະເຈົ້ານີ້ບໍລິສັດຊັນໄລປະກັນໃຫ້ແຂ້ວ, ເຫັນບໍ່ລະ? ຄັນບ້ານເຮົານະແຂ້ວບໍ່ມີແລ້ວ 70 ກວ່າປີນະ, ແຕ່ຂ້າພະເຈົ້າຫາກະເສຍສອງເຫຼັ້ມ. ໂຕມັນຫ່າງນີ້ກໍຍັງຊິໄປເຮັດໃຫ້ມັນຖີ່, ເພາະຂູດຫຼາຍ ໄປລ້າງຫຼາຍ ໄປຜັດຫຼາຍ ມັນກໍຫ່າງໜ້ອຍໜຶ່ງ. ມັນຢູ່ເມືອງລາວບໍ່ມີແຂ້ວຫຍ້ຳເຂົ້າແລ້ວ 70 ກວ່າປີນັ້ນນະ. ນີ້ແຫຼະປະເທດທີ່ເຂົາຈະເລີນນະ, ນີ້ແຫຼະສັງຄົມນິຍົມໃຫຍ່ນະ. ປະເທດການາດາເປັນປະເທດທີ່ສັງຄົມນິຍົມໃຫຍ່ແຫຼະ. ເງິນແວວແຟກໍໄດ້, ເງິນວ່າງງານກໍໄດ້, ເງິນປ່ວຍການກໍໄດ້. ເຈົ້າມີແຕ່ເວົ້າບໍ່ໄດ້ຫຍັງ. ອ້າວ ບໍ່ໄດ້ແນວໃດ? ດຽວນີ້ນະ ເປີດໃຫ້ເບິ່ງກໍໄດ້ນີ້, 1000 ກວ່າຫຼຽນແຫຼະນີ້, ຊິສົ່ງໃຫ້ເບິ່ງເດີນີ້. ຖ້າມຶງຢາກເຫັນນະວ່າບໍ່ໄດ້ນະ, ນັ່ງເວົ້າໄດ້ນີ້ນະ. ບໍ່ແມ່ນໂມ້ດອກ, ໃຫ້ມັນຮູ້ໂລດພີ່ນ້ອງ, ຄົນໂງ່ນີ້ນະ. ເດີ, ບໍ່ແມ່ນເວົ້າຫຍັງເດີພີ່ນ້ອງ, ນີ້ ນີ້. ອ້າວ ມຶງຢາກຮູ້ນີ້ນະ, ເບິ່ງເອົານີ້ນະ. ດຽວເດີ, ຫາກະໄດ້ສອງມື້ໄດ້ 1000 ກວ່າຫຼຽນແລ້ວນີ້, ມຶງເຫັນແລ້ວບໍ່ນີ້ນະ? ຮະ? ຊັດຫຼືໄມ່ຊັດ? 1576 ຫຼຽນເລີຍນີ້ນະ, ເອົານີ້ແມ. ມຶງວ່ານັ່ງເວົ້າລ້າວະນີ້ນະ. ມຶງໄດ້ສ່ຳນີ້ບໍ່? ຢ່າຖາມເງິນເດືອນມຶງຫັ້ນນະ. 1570. ຫາກະວັນທີ 2 ໄດ້ມື້ນີ້ນະ. ໃຫ້ຄິດເບິ່ງພີ່ນ້ອງ,